ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນມື້ນີ້ກົງກັບມື້ຂຶ້ນ 12 ຄ່ຳ ເດືອນ 5 ພ.ສ. 2567 ກົງກັບມື້ວັນພຸດ ວັນທີ 9 ເມສາ 2025. ເຈົ້າ ແລະເຮັດໜ້າທີ່ສະເໜີຂ່າວເຊົ້າໃນມື້ນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍອະນຸລັກ ວີລະວົງ. ສະບາຍດີອະນຸລັກ. ສະບາຍດີຕອນເຊົ້າ. ເຈົ້າ ມື້ນີ້ກໍເປັນມື້ ຫຼາຍຄົນ ມື້ທີ່ຫຼາຍຄົນກະກຽມຕອນເຊົ້າ ນັບຖອຍຫຼັງເຕັມທີ່. ແມ່ນແລ້ວ ແລະຕອນເຊົ້າໃນມື້ນີ້ກໍອາກາດຮູ້ສຶກວ່າທີ່ຈະຮ້ອນອົບເອົ້າແດ່. ແມ່ນແລ້ວ. ແລ້ວກໍກະກຽມແລ້ວທີ່ຈະກ້າວເຂົ້າສູ່ພິທີ ກໍຄືການສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2025 ນີ້ ເຈົ້າ ໃນອາທິດທີ່ຈະມາເຖິງນີ້. ຫຼາຍໆທ່ານກໍວາງແຜນທີ່ຈະໄປເດີນທາງໄປທ່ອງທ່ຽວຢູ່ພາຍໃນປະເທດແດ່ ຢູ່ຕ່າງປະເທດແດ່. ເຈົ້າ. ໃນບັນຍາກາດຂອງການສະເຫຼີມສະຫຼອງກໍເປັນວັນ ຖືວ່າເປັນໃນຊ່ວງໄລຍະຂອງການຄອບຄົວໄດ້ກັບມາພົບປະສັງສັນ ແລະ ຮັດແໜ້ນຄວາມສາມັກຄີເຊິ່ງກັນແລະກັນ. ເຈົ້າ. ຈະມີການສົມບັດສົມມາ ມີການບາສີສູ່ຂວັນໃນໄລຍະນີ້. ຫຼາຍໆຫ້ອງລາຫ້ອງການກໍເລີ່ມມີການຈັດງານລ້ຽງບາສີສູ່ຂວັນ ແລະກໍກຽມພັກໃນອາທິດໜ້ານີ້. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າອະລຸນວັນໃໝ່ຂອງພວກເຮົາກໍເຊັ່ນເຄີຍ ກໍມີຂ່າວຕ່າງໆທີ່ໜ້າສົນໃຈ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ທຳອິດນີ້ມາເບິ່ງທີ່ຄະນະພະສົງ ແລະ ການນຳພັກລັດ ພ້ອມດ້ວຍຄອບຄົວລູກຫຼານສີພັນດອນ ໄດ້ຈັດພິທີເກັບອັດຖິຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີດັ່ງກ່າວຈັດຂຶ້ນໃນເວລາ 6 ໂມງເຊົ້າຂອງວັນທີ 8 ເມສາ 2025. ຄະນະພະສົງ ແລະ ການນຳພັກລັດ ພ້ອມດ້ວຍຄອບຄົວລູກຫຼານສີພັນດອນ ຈັດພິທີເກັບອັດຖິຂອງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີເລີ່ມຕົ້ນດ້ວຍການໄຫວ້ພະຮັບສິນ, ຝ່າຍສົງນຳໂດຍພະອາຈານໃຫຍ່ ມະຫາເວດ ພະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ການນຳພັກລັດ ພ້ອມຄອບຄົວລູກຫຼານສີພັນດອນ. ຫຼັງໄຫວ້ພະຮັບສິນແລ້ວ ກໍໄດ້ທຳພິທີຂໍຂະມາ ຂໍອະໂຫສິກຳແກ່ຄອບຄົວລູກຫຼານ, ຕໍ່ດ້ວຍພິທີສັກອະນິຈາ ແລະ ພິທີເກັບອັດຖິຂອງພົນເອກ ຄຳໄຕ ສີພັນດອນ ທີ່ໄດ້ເສຍຊີວິດລົງໃນວັນທີ 2 ເມສາ 2025 ແລະ ໄດ້ຈັດງານຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ພາຍຫຼັງທີ່ເກັບອັດຖິແລ້ວ ກໍໄດ້ລ້າງອັດຖິດ້ວຍນ້ຳສົງທີ່ກະກຽມໄວ້ ແລະ ຕໍ່ດ້ວຍການປັ້ນຫຸ່ນ ແລະ ສືບຕໍ່ພິທີທາງສາສະໜາ ຕາມຮີດຄອງປະເພນີທີ່ເຄີຍສືບທອດປະຕິບັດກັນມາ ເປັນຕົ້ນ ການຖວາຍຜ້າໄຕແດ່ພະສົງ ເພື່ອອຸທິດສ່ວນບຸນກຸສົນເຖິງດວງວິນຍານຂອງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຍັງກຳມັງກະລິດສາມິ ກັນລະຍານັງວາປະປະກັງວາຕັດສາ. ທ່ານຜູ້ຊົມ, ພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແມ່ນໄດ້ຈັດຂຶ້ນໃນວັນທີ 8 ເມສາ 2025 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ. ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແມ່ນມີຄວາມໝາຍສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ, ນັບຕັ້ງແຕ່ມື້ສ້າງຕັ້ງກຳລັງປ້ອງກັນຄວາມສະຫງົບໄດ້ເຊື່ອມຊຶມ ແລະ ປະຕິບັດໜ້າທີ່ ກໍຄືສາມໜ້າທີ່ ສີ່ການພົວພັນໄດ້ເປັນຢ່າງດີຕະຫຼອດມາ. ກຳລັງປ້ອງກັນຄວາມສະຫງົບ ທັງການເຄື່ອນໄຫວປ້ອງກັນ, ຝຶກແອບຮ່ຳຮຽນ, ປັບປຸງກຳລັງ ແລະ ກໍເພີ່ມພູນຜົນຜະລິດ, ຫາລ້ຽງກຸ້ມຕົນເອງດ້ວຍການສ້າງພະລາທິການກັບທີ່ ແລະ ກໍທັງຂົນຂວາຍການສ້າງຮາກຖານ, ເຊິ່ງໄດ້ຮັບຄວາມຮັກແພງ, ອຸ້ມຊູຊ່ວຍເຫຼືອຈາກປະຊາຊົນຕະຫຼອດມາ. ເຖິງວ່າໃນເບື້ອງຕົ້ນກຳລັງເຮົາຍັງອ່ອນນ້ອຍ, ການປະກອບອາວຸດ, ພາຫະນະລ້າສະໄໝ, ລະດັບເຕັກນິກວິທະຍາສາດຍັງບໍ່ທັນສູງ, ແຕ່ວ່າຍ້ອນຄວາມຮຽກຮ້ອງຕ້ອງການຂອງປະເທດຊາດ, ກຳລັງປ້ອງກັນຄວາມສະຫງົບແມ່ນໄດ້ເດັດດ່ຽວເສີມຂະຫຍາຍນ້ຳໃຈຮັກຊາດ, ຮັກສາຄວາມເປັນເອກະລາດ ແລະ ຜືນແຜ່ນດິນອັນອຸດົມສົມບູນຮັ່ງມີຂອງຕົນ, ບໍ່ຍອມເປັນຂ້ອຍຂ້າໃຫ້ແກ່ຊາດອື່ນ, ພ້ອມທັງກັບກອງທັບ ແລະ ກໍປະຊາຊົນບັນດາເຜົ່າ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດພາຍນອກ ແລະ ລູກແລ່ນຕິ່ງມືຂາຍຊາດ. ສຳລັບພິທີໃນຄັ້ງນີ້, ທ່ານຜູ້ຊົມ ໃຫ້ກຽດເຂົ້າຮ່ວມເປັນປະທານຂອງປະທານ ກໍຄືທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ໂດຍມີການນຳພັກລັດ, ການນຳກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. 64 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງ ປກສ ກໍຄືກຳລັງປ້ອງກັນຄວາມສະຫງົບ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງ ໃນການຕໍ່ສູ້ອັນຍືດເຍື້ອຍາວນານ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ຕະຫຼອດໄລຍະທາງອັນລະອິດລະອ້ຽວ ຫຍຸ້ງຍາກລຳບາກທີ່ສຸດນັ້ນ, ແຕ່ກໍປ່ຽມລົ້ນໄປດ້ວຍຜົນງານ ແລະ ໄຊຊະນະອັນສະຫງ່າງາມ, ກໍຄືອັນສະຫງ່າລາສີ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ກຳລັງພວກເຮົາໄດ້ເປັນ ເອີ້ນວ່າມີຄວາມສາມັກຄີເປັນຈິດໜຶ່ງໃຈດຽວ ໃນການປະຕິບັດໜ້າທີ່ການເມືອງ, ທັງປະສານສູ້ຮົບຢ່າງພິລະອາດຫານ, ອອກແຮງປັບປຸງກໍ່ສ້າງກຳລັງຂອງຕົນໃຫ້ນັບມື້ນັບເຂັ້ມແຂງ ແລະ ຂະຫຍາຍຕົວເປັນຕາມລຳດັບ. ແລະ ຕະຫຼອດໄລຍະ 50 ປີແຫ່ງການປະຕິບັດສອງໜ້າທີ່ຍຸດທະສາດຂອງພັກ ກໍຄືປົກປັກຮັກສາ ແລະ ສ້າງສາປະເທດຊາດ, ບັນດາກຳລັງປະກອບອາວຸດປະຊາຊົນລາວ ເວົ້າລວມ, ເວົ້າສະເພາະກໍແມ່ນກຳລັງປະກອບ ກໍຄືກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແມ່ນໄດ້ກາຍເປັນກຳລັງຫຼັກແຫຼ່ງໃນການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ແລະ ຕິດພັນກັບການພັດທະນາຊົນນະບົດ ແລະ ວຽກງານສາມສ້າງ. ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ເດັດດ່ຽວປະຕິບັດແນວທາງປ່ຽນແປງໃໝ່ຂອງພັກ, ຮັກສາ ແລະ ເສີມຂະຫຍາຍທາດແທ້ປະຕິວັດມູນເຊື້ອອັນດີງາມຂອງຊາດ, ຝຶກຝົນຫຼໍ່ຫຼອມທັກສະ ກໍຄືທັດສະນະ ຄຸນສົມບັດສິນທຳປະຕິວັດ, ຕັ້ງໜ້າໃນການປັບປຸງກໍ່ສ້າງກຳລັງຂອງຕົນໃຫ້ນັບມື້ນັບເຂັ້ມແຂງໃນທຸກດ້ານ, ຮູ້ອີງໃສ່ກຳລັງແຮງສັງລວມຂອງທົ່ວປວງຊົນ, ຫັນເອົາກຳລັງລົງຮາກຖານຢ່າງເຂັ້ມແຂງ, ປັບປຸງອົງການປົກຄອງທ້ອງຖິ່ນ, ຊ່ວຍເຫຼືອປະຊາຊົນປັບປຸງຊີວິດການເປັນຢູ່, ເຮັດໃຫ້ສະພາບຢູ່ທາງຮາກຖານແມ່ນມີຄວາມສະຫງົບໂດຍພື້ນຖານ, ເຮັດໃຫ້ປະຊາຊົນບັນດາເຜົ່າເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ ແລະ ລັດ, ເຊື່ອໝັ້ນກຳລັງປ້ອງກັນຄວາມສະຫງົບ, ສາມາດທັບມ້າງກົນອຸບາຍຍຸດທະສາດຫັນປ່ຽນໂດຍສັນຕິ, ການກໍ່ຄວາມບໍ່ສະຫງົບ ແລະ ກໍແຊກຊຶມ, ພ້ອມທັງການເຄື່ອນໄຫວເກາະຜິດ ບຽດຍຶດຊາຍແດນຂອງອິດທິກຳລັງປະຕິການໄດ້ຢ່າງທັນການ ແລະ ກໍຮັກສາຄວາມສະຫງົບທາງດ້ານການເມືອງ ມີຄວາມເປັນລະບຽບຮຽບຮ້ອຍ, ສັງຄົມກໍໄດ້ເອີ້ນວ່າມີຄວາມເປັນລະບຽບຮຽບຮ້ອຍດີ. ທ່ານຜູ້ຊົມທີ່ເຄົາລົບ, ໄດ້ມີພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ປະກາດແຕ່ງຕັ້ງຕຳແໜ່ງບໍລິຫານຂອງກະຊວງການຕ່າງປະເທດ. ໃນຕອນເຊົ້າຂອງວັນທີ 8 ເມສາ 2025 ທີ່ກະຊວງການຕ່າງປະເທດ ໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ປະກາດແຕ່ງຕັ້ງຕຳແໜ່ງບໍລິຫານພາຍໃນກະຊວງການຕ່າງປະເທດ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ ແລະ ສະມາຊິກພັກເຂົ້າຮ່ວມ. ໃນພິທີ, ທ່ານ ທົງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງການຕ່າງປະເທດ ສະບັບເລກທີ 651/ນຍ ລົງວັນທີ 29 ພະຈິກ 2024 ແຕ່ງຕັ້ງທ່ານນາງ ຟອງສະໝຸດ ອັນລາວັນ ເປັນຮອງລັດຖະມົນຕີກະຊວງການຕ່າງປະເທດ. ໂອກາດດຽວກັນນີ້ ຍັງປະກາດແຕ່ງຕັ້ງທ່ານ ວັນດີ ບຸດສະດີ ເປັນຫົວໜ້າກົມຈັດຕັ້ງ ແລະ ພະນັກງານ ແລະ ປະກາດແຕ່ງຕັ້ງຮອງຫົວໜ້າກົມ ແລະ ຫົວໜ້າພະແນກຕື່ມອີກ. ໃນພິທີຍັງໄດ້ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກກະຊວງການຕ່າງປະເທດທີ່ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຈຳນວນ 28 ສະຫາຍ. ໃນນີ້ມີສະມາຊິກພັກບຳນານຈຳນວນ 14 ສະຫາຍ, ເປັນຍິງສາມສະຫາຍ ແລະ ສະມາຊິກພັກທີ່ກຳລັງປະຕິບັດໜ້າທີ່ຢູ່ກະຊວງຈຳນວນ 14 ສະຫາຍ. ໃນພິທີດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ຮອງລັດຖະມົນຕີ, ຫົວໜ້າກົມ, ຮອງຫົວໜ້າກົມ ແລະ ຫົວໜ້າພະແນກ ທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ບັນດາສະຫາຍສະມາຊິກພັກ ແລະ ສະມາຊິກພັກບຳນານ ທີ່ໄດ້ຮັບການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ເຊິ່ງເປັນຫຼຽນກາລະນຶກທີ່ມີຄວາມໝາຍຄວາມສຳຄັນທີ່ຕິດພັນກັບພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມດຽວກັນນັ້ນກໍໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ພະນັກງານລັດຖະກອນກະຊວງການຕ່າງປະເທດ ຈົ່ງເພີ່ມທະວີ ແລະ ຍົກສູງຄວາມເປັນແບບຢ່າງນຳໜ້າ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນການນຳພາ, ຄວາມເສຍສະຫຼະເພື່ອສ່ວນລວມ, ຄວາມສາມັກຄີ ແລະ ເປັນເອກະພາບ, ເດັດດ່ຽວ, ສະກັດກັ້ນ, ຕ້ານປາກົດການຫຍໍ້ທໍ້ຕ່າງໆ ແລະ ເຊີດຊູຄວາມເປັນແບບຢ່າງນຳໜ້າໃນການນຳພາຊີ້ນຳການປະຕິບັດໜ້າທີ່ການເມືອງ ແລະ ການຕ່າງປະເທດທີ່ນັບມື້ນັບກວ້າງຂວາງ, ໂດຍສະເພາະແມ່ນການບຸກທະລຸການທູດປ້ອງກັນປະເທດ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ການເຄື່ອນໄຫວການທູດເສດຖະກິດ ເພື່ອເຊື່ອມໂຍງພາກພື້ນ ແລະ ສາກົນຂອງປະເທດເຮົາໃນໄລຍະໃໝ່, ໄປພ້ອມໆກັນກັບການສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງການຕ່າງປະເທດຄັ້ງທີ 4 ທ້າຍສະໄໝ ແລະ ມະຕິກອງປະຊຸມວຽກງານການຕ່າງປະເທດຄັ້ງທີ 14 ໃຫ້ປາກົດຜົນເປັນຈິງ ແລະ ສຸມໃສ່ກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງການຕ່າງປະເທດ ທີ່ຈະເປີດຂຶ້ນໃນກາງປີ 2025 ນີ້. ທ່ານຜູ້ຊົມ, ໃນມື້ວານນີ້ ກົງກັບວັນທີ 8 ເມສາ 2025 ທີ່ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ໄດ້ຈັດພິທີເປີດການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ໃນຊັ້ນມັດທະຍົມສຶກສາປະຈຳສົກຮຽນປີ 2024-2025. ໂດຍການເປັນກຽດເຂົ້າຮ່ວມຂອງທ່ານ ພຸດ ສີມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່. ສຳລັບການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສາ ແມ່ນເປັນກິດຈະກຳບຸລິມະສິດທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດທຸກສົກຮຽນ, ໂດຍມີຈຸດປະສົງເພື່ອເປັນການວັດແທກ ແລະ ປະເມີນຜົນສຳເລັດດ້ານການສິດສອນຂອງຄູ ແລະ ຜົນການຮຽນຂອງນັກຮຽນ, ເພື່ອເປັນການສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ, ເພື່ອເປັນການສົ່ງເສີມ ແລະ ຊຸກຍູ້ຂະບວນການສອນດີສອນເກັ່ງຢູ່ໃນໂຮງຮຽນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ, ເພື່ອໃຫ້ຕົວແທນນັກຮຽນເກັ່ງໃນທົ່ວປະເທດໄດ້ມີໂອກາດແລກປ່ຽນປະສົບການ, ໄດ້ຮຽນຮູ້ສິ່ງໃໝ່, ໄດ້ຮຽນຮູ້ຄວາມອົດທົນ ແລະ ຄວາມບຸກບືນໃນການແຂ່ງຂັນຮຽນ, ເພື່ອໃຫ້ນັກຮຽນໄດ້ຮັບສິ່ງຈູງໃຈ, ໄດ້ຮັບການຍ້ອງຍໍ ແລະ ນັກຮຽນທີ່ສອບເສັງໄດ້ຊະນະເລີດອັນດັບທີ 1, 2 ແລະ 3 ແຕ່ລະວິຊາແມ່ນຈະໄດ້ຮັບທຶນການສຶກສາ ເພື່ອຮຽນຕໍ່ໃນວິຊາທີ່ຕົນເອງມັກ ແລະ ກໍເພື່ອຄັດເລືອກ ແລະ ສົ່ງເສີມນັກຮຽນເກັ່ງທີ່ມີພອນສະຫວັນໃນແຕ່ລະວິຊາ ເປັນຕົວແທນຂອງຊາດເຂົ້າຮ່ວມການແຂ່ງຂັນລະດັບພາກພື້ນ ແລະ ສາກົນ, ເພື່ອສ້າງໂອກາດໃຫ້ຜູ້ນຳພາ ແລະ ນັກສອບເສັງຈາກທົ່ວປະເທດໄດ້ແລກປ່ຽນ, ຖອດຖອນບົດຮຽນຮ່ວມກັນ. ສຳລັບສົກຮຽນ 2024-2025 ແມ່ນຄັດເລືອກເອົານັກຮຽນມັດທະຍົມສຶກສາຜູ້ທີ່ສອບເສັງໄດ້ອັນດັບທີ 1, 2 ແຕ່ລະແຂວງ ເຂົ້າຮ່ວມການສອບເສັງລະດັບຊາດ. ຄັ້ງນີ້ແມ່ນມີຈຳນວນທັງໝົດ 228 ຄົນ, ໃນນັ້ນເປັນຍິງ 162 ຄົນ. ຊັ້ນມັດທະຍົມສຶກສາຕອນຕົ້ນ ຫຼືວ່າ ມ.4 ແມ່ນມີຈຳນວນ 144 ຄົນ, ຍິງ 92 ຄົນ. ຊັ້ນມັດທະຍົມສຶກສາຕອນປາຍ ມ.7 ແມ່ນມີຈຳນວນ 144 ຄົນ, ເປັນຍິງ 52 ຄົນ, ໃນນັ້ນສາມະເນນຫ້າອົງ, ພະອົງໜຶ່ງອົງ ແລະ ກໍກວມເອົາ 22 ເຜົ່າເນາະ, ມີສີ່ກຸ່ມພາສາ, ໂດຍໄດ້ສອບເສັງສີ່ວິຊາ ກໍຄື ຄະນິດສາດ, ພາສາລາວ, ວັນນະຄະດີ, ຟີຊິກສາດ ແລະ ເຄມີສາດ. ນອກຈາກນີ້ຍັງໄດ້ມີການຈັດໃຫ້ມີການແຂ່ງຂັນຖາມຕອບວິທະຍາສາດເປັນເວລາໜຶ່ງວັນ ແລະ ຍັງຈະໄດ້ນຳພາຕົວແທນນັກຮຽນເກັ່ງໄປທັດສະນະສຶກສາຢູ່ທີ່ຫໍພິພິທະພັນປະຫວັດສາດ ແລະ ວິທະຍາໄລເຕັກນິກການລົດໄຟອີກດ້ວຍ. ທ່ານ ພຸດ ສີມມາລາວົງ ໄດ້ເນັ້ນໜັກໃຫ້ທາງຄະນະກຳມະການ, ອະນຸກຳມະການທຸກຝ່າຍ ຕ້ອງໄດ້ຍົກສູງການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ມີຄວາມຍຸຕິທຳ, ໂປ່ງໃສ, ສາມາດກວດສອບໄດ້, ນຳພາໃຫ້ຄູນຳພານັກຮຽນ ມີຄວາມຮັບຜິດຊອບໃນການຊີ້ນຳນຳພານັກຮຽນຂອງຕົນປະຕິບັດລະບຽບການຢ່າງເຂັ້ມງວດເນາະ, ຮັກສາຄວາມປອດໄພການໄປການມາ. ນອກນັ້ນກໍຕ້ອງເອົາໃຈໃສ່ເລື່ອງຂອງການເກັບກຳຮູບແບບ ຮູບການ ກິດຈະກຳຕ່າງໆ ກ່ຽວກັບການສອບເສັງແຂ່ງຂັນ ແລະ ກໍຖອດຖອນບົດຮຽນດ້ານດີ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນຂົງເຂດທີ່ຕົນເອງຮັບຜິດຊອບ. ສຳລັບນັກສອບເສັງແຂ່ງຂັນ ກໍແມ່ນຕ້ອງຊື່ສັດ ປະຕິບັດຕາມກົດລະບຽບຂອງການສອບເສັງຢ່າງເຂັ້ມງວດ, ມີສະມາທິ ແລະ ກໍຈົດຈໍ່ຕໍ່ຄຳຖາມໃນການສອບເສັງ, ສ້າງຄວາມຮັກແພງ, ຄວາມສາມັກຄີກັບໝູ່ເພື່ອນ ເພື່ອເປັນນັກສອບເສັງດ້ວຍກັນ. ເວລາໄປທັດສະນະສຶກສາກໍຕ້ອງຈົດຈຳ, ຮຽນຮູ້ບົດຮຽນຕ່າງໆ ເພື່ອນຳໄປບອກເລົ່າໃຫ້ໝູ່ເພື່ອນ ພີ່ນ້ອງຢູ່ໃນທ້ອງຖິ່ນຂອງຕົນນີ້. ກ່ຽວກັບການສອບເສັງແມ່ນຈະດຳເນີນໄປຈົນຮອດວັນທີ 10 ເມສາ 2025. ອັນນີ້ກໍຖືວ່າເປັນການກະຕຸກຊຸກຍູ້ສົ່ງເສີມນ້ອງໆ ໂດຍສະເພາະແມ່ນນັກຮຽນນັກສຶກສາເນາະ. ເຈົ້າ ຂະແໜງການສຶກສາກໍມີຄວາມສຳຄັນຫຼາຍທີ່ຈະເຮັດໃຫ້ນ້ອງໆນັ້ນມີອະນາຄົດທີ່ດີໄດ້. ສະນັ້ນຜູ້ໃດທີ່ວ່າມີພອນສະຫວັນ ຫຼືວ່າມັກຮັກໃນວິຊາໃດ ເຈົ້າ ໃນປີນີ້ບໍ່ທັນ ປີໜ້າອາດຈະກຽມຕົວເພື່ອສອບເສັງໃນລະດັບຊາດໄດ້. ເຈົ້າ ກໍເພື່ອເປັນການພັດທະນາໄວໜຸ່ມເຍົາວະຊົນ ເຈົ້າ ເພື່ອພັດທະນາປະເທດຊາດໃນອະນາຄົດ. ທ່ານຜູ້ຊົມ, ໃນມື້ວານນີ້ທີ 8 ເມສາ 2025 ທີ່ກະຊວງຍຸຕິທຳ ໄດ້ມີການຈັດກອງປະຊຸມສະຫຼຸບວຽກງານກົດໝາຍ ແລະ ຍຸຕິທຳປະຈຳປີ 2024 ແລະ ວາງແຜນວຽກງານຈຸດສຸມປີ 2025 ໂດຍການເຂົ້າຮ່ວມຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ. ທ່ານຜູ້ຊົມ, ໃນໄລຍະ 1 ປີທີ່ຜ່ານມາ, ກະຊວງຍຸຕິທຳໄດ້ເອົາໃຈໃສ່ຊຸກຍູ້ບັນດາກະຊວງ, ອົງການ ຄົ້ນຄວ້າກະກຽມຮ່າງກົດໝາຍ ໂດຍມີການແຕ່ງຕັ້ງຄະນະຮັບຜິດຊອບຮ່າງກົດໝາຍ, ມີການເກັບກຳຄົ້ນຄວ້າ ແລະ ວິໄຈຂໍ້ມູນ, ມີການທາບທາມຄຳເຫັນໃສ່ຮ່າງກົດໝາຍ ແລະ ປະຕິບັດຕາມຂັ້ນຕອນຂອງການສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສ້າງນິຕິກຳ, ເຮັດໃຫ້ເນື້ອໃນຂອງກົດໝາຍ ແລະ ນິຕິກຳໃຕ້ກົດໝາຍນັ້ນມີຄວາມຄົບຖ້ວນ ແລະ ຮັດກຸມ, ສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ ແລະ ສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ກ່ອນນຳເຂົ້າພິຈາລະນາໃນກອງປະຊຸມລັດຖະບານ, ເຊິ່ງກົມກົດໝາຍໄດ້ດຳເນີນການກວດກາຄວາມສອດຄ່ອງດ້ານກົດໝາຍຂອງຮ່າງກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານ ທີ່ມີແຜນນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 7 ແລະ ເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ມີຈຳນວນ 23 ສະບັບ. ໃນນີ້ມີຄືກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານທີ່ຜ່ານການກວດກາຄວາມສອດຄ່ອງທາງດ້ານກົດໝາຍຈາກກະຊວງຍຸຕິທຳນັ້ນມີ 15 ສະບັບ, ສ້າງໃໝ່ 4 ສະບັບ ແລະ ປັບປຸງອີກ 11 ສະບັບ. ສ່ວນກົດໝາຍອີກ 8 ສະບັບແມ່ນບໍ່ໄດ້ຜ່ານການກວດກາຄວາມສອດຄ່ອງທາງດ້ານກົດໝາຍຈາກກະຊວງຍຸຕິທຳ, ແຕ່ກະຊວງຍຸຕິທຳໄດ້ເຂົ້າຮ່ວມໃນຄະນະຮັບຜິດຊອບຄົ້ນຄວ້າ. ໃນນີ້ມີກົດໝາຍທີ່ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ມີຢູ່ 4 ສະບັບ. ພ້ອມດຽວກັນນີ້ກໍໄດ້ສຳເລັດການຄົ້ນຄວ້າລັດຖະບັນຍັດ 1 ສະບັບ ແລະ ຄົ້ນຄວ້າກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງດຳລັດຈຳນວນ 23 ສະບັບ, ສັນຍາຮ່ວມທຶນສຳປະທານຈຳນວນ 12 ສະບັບ. ສຳລັບຂະແໜງຍຸຕິທຳທ້ອງຖິ່ນ, ໂດຍສະເພາະຂັ້ນແຂວງ, ກໍເປັນເຈົ້າການໃນການເປັນເສນາທິການໃຫ້ແກ່ຄະນະພັກ, ຄະນະນຳຂອງອົງການປົກຄອງທ້ອງຖິ່ນ ໃນການສ້າງ ແລະ ປັບປຸງນິຕິກຳ, ເຊິ່ງກໍມີຫຼາຍແຂວງທີ່ມີຜົນງານຢ່າງຫຼວງຫຼາຍ ແລະ ມີນິຕິກຳລຸ່ມກົດໝາຍ, ໂດຍສະເພາະຂໍ້ຕົກລົງຂອງເຈົ້າແຂວງຫຼາຍສະບັບໄດ້ຮັບການຮັບຮອງຈາກສະພາປະຊາຊົນແຂວງ, ເຊິ່ງສະແດງວ່າຂະແໜງຍຸຕິທຳນັ້ນໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກສະພາປະຊາຊົນແຂວງ ແລະ ອົງການປົກຄອງທ້ອງຖິ່ນ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະເດືອນເມສາ, ທ້າຍໆເດືອນເມສາ ຕໍ່ໃສ່ເດືອນພຶດສະພາ ກໍເປັນໄລຍະຂອງການກະກຽມລະດູການຂອງການເລີ່ມທຳການຜະລິດ. ເຈົ້າ. ສະນັ້ນບັນຫາທີ່ມາໃນໄລຍະນີ້ຫຼາຍຄົນພົບພໍ້ກໍແມ່ນມົນລະພິດທາງອາກາດ. ເຈົ້າ. ເຊິ່ງກໍສົ່ງຜົນກະທົບທັງທາງກົງທາງອ້ອມຕໍ່ກັບທັງຜູ້ທີ່ມີພະຍາດປະຈຳຕົວ, ເດັກນ້ອຍ, ຜູ້ເຖົ້າ. ສິ່ງທີ່ພວກເຮົາກຳລັງເວົ້າເຖິງນີ້ກໍຄືມົນລະພິດທາງອາກາດ ຫຼືທີ່ຮູ້ຈັກກັນດີກໍຄືຝຸ່ນ PM 2.5. ເຈົ້າ. ເພິ່ນໄດ້ມີກອງປະຊຸມສຳມະນາວິທະຍາສາດກ່ຽວກັບການປູກຈິດສຳນຶກດ້ານສິ່ງແວດລ້ອມ ໃນຫົວຂໍ້ມົນລະພິດທາງອາກາດ, ໝອກຄວັນ ແລະກໍການຈັດການຂີ້ເຫຍື້ອປລາສຕິກ. ເພິ່ນໄດ້ຈັດຂຶ້ນໃນມື້ວັນທີ 8 ເມສາ 2025 ຢູ່ທີ່ນະຄອນຫຼວງວຽງຈັນ. ທ່ານ ພູວົງ ຫຼວງໄຊຊະນະ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ທ່ານໄດ້ກ່າວວ່າ ບັນຫາມົນລະພິດທາງອາກາດແມ່ນໜຶ່ງໃນໄພຄຸກຄາມຕໍ່ສຸຂະພາບອັນຮ້າຍແຮງຂອງໂລກ. ຫຼາຍກວ່າ 7 ລ້ານຄົນແມ່ນເສຍຊີວິດກ່ອນໄວອັນທີ່ເໝາະສົມເນາະ, ກ່ອນໄວອັນຄວນວ່າຊັ້ນຊະເນາະ, ເນື່ອງມາຈາກມົນລະພິດທາງອາກາດທີ່ກຳລັງເກີດຂຶ້ນຢູ່ທາງພາກພື້ນອາຊີປາຊີຟິກ. ອີງຕາມຂໍ້ມູນຈາກອົງການອະນາໄມໂລກເນາະທ່ານຜູ້ຊົມ, ເພິ່ນໄດ້ລາຍງານວ່າ 90 ສ່ວນຮ້ອຍຂອງປະຊາກອນໃນພາກພື້ນແມ່ນຫາຍໃຈເອົາອາກາດທີ່ບໍ່ບໍລິສຸດ ແລະ ກໍບໍ່ປອດໄພ. ເຈົ້າ ໝາຍຄວາມວ່າອາກາດເປັນພິດນັ້ນແຫຼະເນາະ ທ່ານຜູ້ຊົມເນາະ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນມີອາກາດທີ່ເປັນພິດໃນຊ່ວງລະດູແລ້ງ ກໍຄືຕັ້ງແຕ່ຕົ້ນເດືອນກຸມພາໄດ໋ ອ້າຍສຸທິກຽດ. ເຈົ້າ ເມື່ອກີ້ເຮົາເວົ້າກັນວ່າເດືອນເມສາຫາເດືອນພຶດສະພາ ບໍ່ແມ່ນ. ເຈົ້າ ເລີ່ມມາຕັ້ງແຕ່ໄລຍະຂອງຕົ້ນເດືອນກຸມພາ ຈົນມາຮອດເດືອນເມສາ ແມ່ນມີແຕ່ເອີ້ນວ່າຄວາມປອດໄພນີ້ຢູ່ລະດັບປານກາງເທົ່ານັ້ນເນາະ ຢູ່ໃນລະດັບກາງ ໂດຍອີງຕາມບົດແນະນຳຂອງອົງການອະນາໄມໂລກ ແລະກໍອີງຕາມຂໍ້ມູນຈາກສະຖານີວັດແທກຂອງຫ້ອງທົດລອງສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສະເລ່ຍເປັນລາຍປີເນາະ ພົບວ່າຄ່າຝຸ່ນລະອອງຂະໜາດນ້ອຍ ຫຼືວ່າ PM 2.5 ນີ້ແມ່ນເກີນມາດຕະຖານຂອງອົງການອະນາໄມໂລກກຳນົດໄວ້ຫ້າເທົ່າ. ຖືວ່າຮ້າຍແຮງ. ເຈົ້າ ຖືວ່າມີສະພາບການທີ່ໜັກໜ່ວງ. ເຈົ້າ ການຈູດເຜົາໃນພື້ນທີ່ໂລ່ງ ຫຼືວ່າກາງແຈ້ງ ຖືເປັນໄພຄຸກຄາມຕໍ່ສິ່ງແວດລ້ອມທີ່ສຳຄັນ, ເຊິ່ງສົ່ງຜົນກະທົບຕໍ່ຄຸນນະພາບຂອງອາກາດ, ສຸຂະພາບ ແລະກໍຊີວະນານາພັນ. ການຈູດເຜົາໃນພື້ນທີ່ໂລ່ງແມ່ນຖືເປັນປະເພນີທີ່ປະຕິບັດກັນມາດົນຢູ່ໃນຊຸມຊົນ. ເຈົ້າ ເຊິ່ງເປັນສາເຫດເຮັດໃຫ້ເກີດບັນຫາມົນລະພິດທາງອາກາດ, ບັນຫາສຸຂະພາບ, ການເສື່ອມໂຊມຂອງສະພາບສິ່ງແວດລ້ອມ. ການຮັກສາຄຸນນະພາບອາກາດແມ່ນເປັນສິ່ງທີ່ສຳຄັນຫຼາຍຕໍ່ພວກເຮົາ. ຈະຕ້ອງໄດ້ມີການພ້ອມກັນແກ້ໄຂບັນຫາຮ່ວມກັນ ເພື່ອເປັນການສົ່ງເສີມສຸຂະພາບໃຫ້ມີຄວາມແຂງແຮງ ແລະກໍມີສະພາບແວດລ້ອມທີ່ໜ້າຢູ່ອາໄສ. ສະນັ້ນ ການຄຸ້ມຄອງຊັບພະຍາກອນທຳມະຊາດ ແລະປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະຍືນຍົງ ສຳລັບປະເທດເຮົາ ແມ່ນກຳລັງປະເຊີນໜ້າກັບຜົນກະທົບຕໍ່ສິ່ງແວດລ້ອມທີ່ເກີດຂຶ້ນຈາກໄຟໄໝ້ປ່າ, ນ້ຳເປື້ອນ, ບັນຫາຂີ້ເຫຍື້ອ, ໂດຍສະເພາະແມ່ນຂີ້ເຫຍື້ອພລາສຕິກ, ນັບມື້ນັບມີການຊົມໃຊ້ ແລະກໍຖິ້ມຢ່າງຊະຊາຍຕາມຊຸມຊົນ, ຕາມຖະໜົນຫົນທາງ, ຕາມຕົວເມືອງໃຫຍ່, ຍ້ອນວ່າການຈຳກັດ ແລະກໍຫຼຸດຜ່ອນແມ່ນຍັງເຮັດໄດ້ໜ້ອຍ. ສະນັ້ນ ກອງປະຊຸມຄັ້ງນີ້ແມ່ນຈະໄດ້ມີການພ້ອມກັນປຶກສາຫາລື ແລະກໍລະດົມແນວຄິດໃສ່ແຜນດຳເນີນງານມາດຕະການປ້ອງກັນໄລຍະສັ້ນ ແລະກໍໄລຍະຍາວ, ການຫ້າມ ເອີ້ນວ່າການຫ້າມໃນການຈູດເຜົາເນາະ ພື້ນທີ່ທີ່ມັນໂລ່ງ, ພ້ອມທາງເລືອກທີ່ຍືນຍົງກ່ຽວກັບການຍຸຕິການຈູດເຜົາ ແລະກໍຫຼຸດຜ່ອນການນຳໃຊ້ພລາສຕິກ. ເຈົ້າ ສະນັ້ນກໍເປັນເຈົ້າການນຳກັນ ເຫັນດັ່ງທີ່ພວກເຮົາເຫັນຢູ່ໃນປັດຈຸບັນ ບໍ່ວ່າຈະເປັນເຂດໃນຕົວເມືອງ ຫຼືວ່າເຂດຊົນນະບົດ ຫຼືວ່າເຂດທາງທ້ອງຖິ່ນ ເຈົ້າ ກໍຍັງມີການລັກລອບໃນການຈູດປ່າ ຈູດໄຮ່ ແລ້ວກໍຈູດຂີ້ເຫຍື້ອ. ເຈົ້າ ບາງເຮືອນເພິ່ນກໍມີຕົ້ນໄມ້ຫຼາຍແດ່ ເພິ່ນກໍມີການຈູດໃບໄມ້ ຈູດງ່າໄມ້ຕ່າງໆ. ອັນນີ້ກໍເປັນເຈົ້າການນຳກັນທ່ານຜູ້ຊົມ ບໍ່ຢາກໃຫ້ເກີດພາວະຝຸ່ນ PM 2.5 ນີ້ມັນໜັກໜ່ວງໄປກວ່ານີ້. ຕາມ ເຈົ້າ ການລາຍງານກໍຫ້າເທົ່ານີ້ກໍຖືວ່າໜັກຫຼາຍແລ້ວ ໜ້າເປັນຫ່ວງແລ້ວ. ສະນັ້ນບັນດາທ່ານກໍ ເພື່ອອະນາຄົດຂອງລູກຂອງຫຼານພວກເຮົາ ເພາະວ່າການປູກຝັງ ການກະສິກຳຕ່າງໆ ໃນການປູກຝັງນີ້ກໍຕ້ອງການສະພາບອາກາດທີ່ວ່າໝັ້ນຄົງ ໂດຍສະເພາະແມ່ນຮອດຍາມຝົນມາ ກໍຕ້ອງການເມັດຝົນທີ່ຈະມາເພື່ອຫຼໍ່ລ້ຽງໃຫ້ດິນຫັ້ນຊຸ່ມ ເພື່ອມີການປູກກໍຈະງ່າຍຂຶ້ນ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ນອກຈາກວຽກງານຂອງສະພາບແວດລ້ອມນະ ຝຸ່ນ PM 2.5 ແລ້ວ, ບັນຫາໃນປັດຈຸບັນນີ້ໃນທົ່ວປະເທດກໍຍັງມີລະເບີດທີ່ບໍ່ທັນແຕກທີ່ຍັງຄົງຄ້າງ, ເຊິ່ງສືບຕໍ່ເຮັດໃຫ້ມີຜູ້ເສຍຊີວິດ ແລະ ສ້າງຜົນກະທົບຕໍ່ການພັດທະນາເສດຖະກິດ, ເຊິ່ງທຸກໆປີກໍມີປະຊາຊົນທີ່ໄດ້ຮັບບາດເຈັບຈາກລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງນັ້ນ. ນອກຈາກນັ້ນກໍຍັງມີການເສຍຊີວິດເປັນຈຳນວນຫຼາຍພັນຄົນ, ເຮັດໃຫ້ປະຊາຊົນນັ້ນປະສົບຄວາມຫຍຸ້ງຍາກໃນການດຳລົງຊີວິດ. ລາຍລະອຽດຕິດຕາມໄດ້ຈາກລາຍງານ. ອີງຕາມຂໍ້ມູນຈາກຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳວັນທີ 13 ມີນາ 2025. ນັບຕັ້ງແຕ່ປີ 2010 ເປັນຕົ້ນມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກຳນົດພື້ນທີ່ຢືນຢັນວ່າອັນຕະລາຍແລ້ວ ທັງໝົດ 2,300 ກວ່າກິໂລຕາແມັດ, ໂດຍຜ່ານການສຳຫຼວດທາງດ້ານວິຊາການ ແລະ ໄດ້ດຳເນີນການກວດກູ້ພື້ນທີ່ໄດ້ເກືອບ 1,000 ກິໂລຕາແມັດ ໃນ 17 ແຂວງ. ລະເບີດທີ່ຍັງບໍ່ທັນແຕກຫຼາຍກວ່າ 2 ລ້ານໜ່ວຍທີ່ໄດ້ຖືກທຳລາຍ, ລວມທັງລະເບີດລູກຫວ່ານ ຫຼື ບົມບີ ຫຼາຍກວ່າ 1 ລ້ານ 2 ແສນໜ່ວຍ. ໃນແຕ່ລະປີມີປະມານ 410,000 ຄົນທີ່ສາມາດເຂົ້າເຖິງ ແລະ ນຳໃຊ້ດິນເພື່ອການກະສິກຳ ແລະ ການສ້າງລາຍຮັບໄດ້ຢ່າງປອດໄພ. ການສຶກສາໃຫ້ຄວາມຮູ້ກ່ຽວກັບອັນຕະລາຍຈາກລະເບີດ ໄດ້ຂະຫຍາຍໄປຮອດ 4,300 ບ້ານ, ຊຶ່ງເປັນປະໂຫຍດໃຫ້ແກ່ 200,000 ຄົນຕໍ່ປີ, ໂດຍມີແມ່ຍິງເຂົ້າຮ່ວມ 50 ສ່ວນຮ້ອຍ. ດ້ວຍຄວາມພະຍາຍາມຮ່ວມກັນເຫຼົ່ານີ້, ອຸບັດຕິເຫດຈາກລະເບີດບໍ່ທັນແຕກໃນແຕ່ລະປີ ໄດ້ຫຼຸດລົງຈາກຫຼາຍກວ່າ 300 ຄົນໃນຊ່ວງປາຍປີ 2000, ໃນປັດຈຸບັນຫຼຸດເຫຼືອ 49 ຄົນໃນປີ 2024. ທຸກພື້ນທີ່ທີ່ໄດ້ຮັບການກວດກູ້, ທຸກໆຊຸມຊົນທີ່ໄດ້ຮັບການຝຶກອົບຮົມ ແລະ ທຸກໆຜູ້ລອດຊີວິດທີ່ໄດ້ຮັບການຊ່ວຍເຫຼືອ ລ້ວນແຕ່ເປັນຂັ້ນຕອນທີ່ສຳຄັນໃນການຊຸກຍູ້ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສູ່ອະນາຄົດທີ່ປອດໄພ, ປອດຈາກໄພຂົ່ມຂູ່ຂອງລະເບີດບໍ່ທັນແຕກໃນປີ 2024 ທີ່ຜ່ານມາ ໄດ້ເຮັດໃຫ້ມີຜູ້ເສຍຊີວິດເຖິງເກົ້າຄົນ ແລະ ເຮັດໃຫ້ມີຜູ້ບາດເຈັບເຖິງ 40 ຄົນ. ສະເພາະ 2 ເດືອນຕົ້ນປີ 2025 ມີຜູ້ເສຍຊີວິດແລ້ວສາມຄົນ ແລະ ໄດ້ຮັບບາດເຈັບອີກຫົກຄົນ. ເຊິ່ງມັນໄດ້ສະແດງໃຫ້ເຫັນເຖິງຜົນກະທົບຈາກປາງສົງຄາມ, ໂດຍສະເພາະລະເບີດບໍ່ທັນແຕກທີ່ຕົກຄ້າງ ຍັງສືບຕໍ່ເປັນອຸປະສັກ ແລະ ກີດຂວາງອັນໃຫຍ່ຫຼວງຕໍ່ການພັດທະນາທີ່ປອດໄພ ແລະ ຍືນຍົງ. ຖືວ່າຜົນກະທົບທັງເບິດນີ້ 87,000 ກິໂລແມັດມົນທົນເນາະ, ຢູ່ໃນລາວນີ້ຖືວ່າເຮົາກວດໄດ້ມີແຕ່ 1 ຈຸດປາຍເປີເຊັນ, ຖືກຢູ່ປະມານ 80 ປາຍພັນເຮັກຕາ ແລະ ທຳລາຍລະເບີດຫັ້ນແມ່ນໄດ້ຢູ່ 2 ລ້ານກວ່າໜ່ວຍເນາະ. ຖືວ່າລະເບີດນີ້ ຄັນເວົ້າສະເພາະແມ່ນບອມບີ 2 ລ້ານກວ່າໜ່ວຍນີ້ ຖືວ່າຍັງໜ້ອຍຫຼາຍ ຖ້າທຽບໃສ່ກັບຜົນກະທົບທີ່ຖິ້ມລົງມາໃສ່ ແລ້ວກະລະເບີດທີ່ຍັງຕົກຄ້າງ ທີ່ປະເມີນທາງດ້ານເຕັກນິກບໍ່ແຕກ ແມ່ນ 30 ເປີເຊັນບໍ່ແຕກ ມີຢູ່ 80 ລ້ານໜ່ວຍ. ພວກເຮົາກວດກູ້ ແລະ ທຳລາຍໄດ້ມີແຕ່ 2 ລ້ານກວ່າໜ່ວຍ ກໍຖືວ່າໄດ້ 1 ເປີເຊັນປາຍ. ຢູ່ຫຼາຍທີ່ສຸດມັນຢູ່ສະຫວັນນະເຂດ ເພາະວ່ານັ້ນມັນເປັນເສັ້ນທາງໂຮຈິມິນເນາະ ເປັນສະໜາມລົບ ແລະ ສ່ວນໜາແໜ້ນນະແມ່ນຢູ່ແຂວງຊຽງຂວາງ, ຕໍ່ມາກໍແມ່ນຫົວພັນ, ຫຼວງພະບາງ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື. ເພາະວ່າລັດຖະບານລາວໄດ້ຈັດຕັ້ງການແກ້ໄຂບັນຫາລະເບີດ ແລະ ຈັດບຸລິມະສິດໄວ້ແຕ່ປີ 1996 ນັ້ນແມ່ນມີເກົ້າແຂວງທີ່ມີກະທົບແຮງ ຄືພາກເໜືອມີຫົວພັນ, ຫຼວງພະບາງ, ຊຽງຂວາງ ແລະ ພາກກາງແຕ່ຄຳມ່ວນຈົນຮອດອັດຕະປື. ອັນນີ້ແມ່ນເກົ້າແຂວງທີ່ວ່າມີຜົນກະທົບສູງສຸດ ແລະ ກໍໄດ້ເລີ່ມຕົ້ນເຮັດການກວດກູ້ແຕ່ 1997 ເປັນຕົ້ນມາ. ການກວດກູ້ລະເບີດບໍ່ທັນແຕກ ແມ່ນໜ້າວຽກທີ່ມີຄວາມສຳຄັນ ເປັນພື້ນຖານໃຫ້ແກ່ການຈັດຕັ້ງປະຕິບັດວາລະ 2030 ເພື່ອການພັດທະນາແບບຍືນຍົງ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໜຶ່ງໃນຈຳນວນສອງຫາສາມປະເທດໃນໂລກທີ່ໄດ້ຮັບຮອງເອົາເປົ້າໝາຍແຫ່ງຊາດທີ 18 ແນໃສ່ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ເປັນອຸປະສັກຕໍ່ການພັດທະນາຂອງປະເທດ. ໃນປີ 2025 ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ວາງແຜນກວດກູ້ພື້ນທີ່ໃຫ້ໄດ້ 65,000 ເຮັກຕາ, ໂດຍຈະຈັດບຸລິມະສິດພື້ນທີ່ການພັດທະນາ ແລະ ການກະສິກຳ ເພື່ອຮັບປະກັນວ່າພື້ນທີ່ດັ່ງກ່າວມີຄວາມປອດໄພ ແລະ ສາມາດນຳໄປສູ່ການຄ້ຳປະກັນສະບຽງອາຫານ, ຄຽງຄູ່ກັບການສ້າງກາລະໂອກາດການພັດທະນາເສດຖະກິດເພີ່ມຂຶ້ນ ແລະ ຫຼຸດຜ່ອນໄພອັນຕະລາຍຈາກລະເບີດບໍ່ທັນແຕກ. ຍັງບໍ່ສາມາດສະຫຼຸບໄດ້ວ່າເຮົາຊິສຳເລັດ ເພາະວ່າເຮົາກວດນີ້ມັນມີເປັນແນວນີ້ ທາງດ້ານເຕັກນິກ ເຮົາກວດທຳອິດນີ້ກວດເພື່ອທຳການຜະລິດ ການກວດນີ້ກໍໄດ້ແຕ່ 20 30 ຊັງຕີແມັດ ເພື່ອເຮັດການຜະລິດ ແລະ ປອດໄພໃນການເຮັດຮົ້ວເຮັດສວນ. ຖ້າຫາກວ່າຢາກປຸກສ້າງ ຕ້ອງກວດເລິກລົງໄປຫັ້ນອີກ ຕ້ອງໄດ້ກວດອີກເທື່ອໜຶ່ງອີກ ຫຼືວ່າເຮົາຈະກວດອັນນ່າ ໂຄງການພັດທະນາເປັນຊົນລະປະທານ ປຸກເຮືອນປຸກຊານ ແມ່ນຫຍັງຕ່າງໆ ເຮົາຕ້ອງໄດ້ກວດເລິກຕາມສະເປັກຂອງໂຄງສ້າງຂອງການປຸກສ້າງ. ຝາກຄວາມຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນຢູ່ໃນທົ່ວປະເທດ ບໍ່ວ່າຜູ້ທີ່ດຳລົງຊີວິດຢູ່ມີຜົນກະທົບ ຫຼືວ່າບໍ່ມີຜົນກະທົບ ເພາະວ່າມັນໄປມາຫາສູ່ກັນ ຈະຕ້ອງໄດ້ລະມັດລະວັງເວລາລົງໄປເຂດທີ່ມີລະເບີດ ກໍຕ້ອງລະມັດລະວັງໃນການທຳມາຫາກິນ ຫຼືວ່າການເຮັດກິດຈະກຳໃດໜຶ່ງ ເປັນຕົ້ນລະແມ່ນການດັງໄຟນີ້ ຄວນຈະດັງແນວໃດໃຫ້ປອດໄພ ເປັນຕົ້ນແມ່ນເຮັດເປັນຮ້ານ ຫຼື ດັງໃສ່ໂງ່ນຫີນ. ຄັນຊິໄປຂຸດ ກໍຕ້ອງແມ່ນໃຊ້ຊ້ວນ ບໍ່ແມ່ນໃຊ້ຈົກ. ຄັນຊິໄປຕັດໄມ້ ກໍຕ້ອງໃຫ້ລະມັດລະວັງ ຕັດໃຫ້ສູງກວ່າ 20 ເຊັນ. ຖ້າວ່າເຫັນລະເບີດ ກໍຕ້ອງໄດ້ລາຍງານໃຫ້ການຈັດຕັ້ງຢູ່ບ້ານຫັ້ນ ຫຼືວ່າອົງການປະຕິບັດງານທີ່ເຮັດວຽກຢູ່ຫັ້ນ ຫຼືແມ່ນມີສາຍ 1603 ຂອງພວກເຮົາ ສາຍດ່ວນ ສາມາດຕອບສະໜອງໃຫ້ໄດ້. ພວກເຮົາຈະສົ່ງບັນດາອົງການປະຕິບັດງານໄປແກ້ໄຂໃຫ້ຮີບດ່ວນ. ສາກົນສືບຕໍ່ ແລະ ຍົກລະດັບການສະໜັບສະໜູນຕໍ່ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກ, ລວມທັງການເກັບກູ້ ແລະ ການໂຄສະນາສຶກສາຄວາມສ່ຽງ, ບໍ່ວ່າຈະເປັນທາງດ້ານຊັບພະຍາກອນ, ຊ່ຽວຊານ, ເຕັກນິກ ແລະ ນະວັດຕະກຳ, ລ້ວນແລ້ວແຕ່ມີຄວາມຈຳເປັນຢ່າງຍິ່ງໃນການບັນລຸຄາດໝາຍແຫ່ງຊາດ ກ່ຽວກັບການເກັບກູ້ລະເບີດ ພາຍໃຕ້ແຜນຍຸດທະສາດແຫ່ງຊາດ ວ່າດ້ວຍການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເສັ້ນທາງກ້າວສູ່ຄວາມປອດໄພ ກໍຄືການບັນລຸເປົ້າໝາຍການພັດທະນາແບບຍືນຍົງຕາມຄາດໝາຍ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ອ້າວ ຖ້າຫາກວ່າຢູ່ເຂດພື້ນທີ່ໃດທີ່ມີຄວາມສ່ຽງ ເຈົ້າ ກໍຕ້ອງໄດ້ຕິດຕາມນຳກັນ. ທີ່ສຳຄັນແທ້ໆແມ່ນບໍ່ໃຫ້ເອົາມາທຸບທັບມ້າງດ້ວຍຕົວເອງ. ເຈົ້າ ຕ້ອງແຈ້ງໜ່ວຍງານທີ່ກ່ຽວຂ້ອງ ຖ້າຫາກວ່າສົງໄສວ່າເປັນລະເບີດທີ່ຍັງ ເຈົ້າ ບໍ່ທັນແຕກ ທີ່ຍັງຕົກຄ້າງ ຕ້ອງໄດ້ແຈ້ງທາງໜ່ວຍງານ ຢ່າງເຊັ່ນວ່າອຳນາດການປົກຄອງບ້ານເນາະ ເພື່ອໃຫ້ເພິ່ນໄປກວດສອບຄັກແນ່. ເຈົ້າ ອັນນີ້ກໍເພື່ອຄວາມປອດໄພຂອງຊີວິດ ແລະ ກໍຊັບສິນຂອງເຮົາ. ເຈົ້າ ໂດຍສະເພາະເດັກນ້ອຍທີ່ວ່າໄປເຫັນກໍອາດຈະຮູ້ເທົ່າບໍ່ເຖິງການ. ອັນນີ້ກໍໃຫ້ຜູ້ປົກຄອງນັ້ນຈົ່ງເປັນເຈົ້າການ ຊ່ວຍແນະນຳສຶກສາອົບຮົມໃຫ້ແກ່ລູກຫຼານວ່າ ຖ້າພົບເຫັນວັດຖຸທີ່ວ່າອັນໃດທີ່ສົງໄສວ່າຈະເປັນລະເບີດ ກໍໃຫ້ແມ່ນແຈ້ງຕໍ່ຜູ້ປົກຄອງ ແລະ ຜູ້ປົກຄອງກໍນຳແຈ້ງຕໍ່ອຳນາດການປົກຄອງ ຫຼື ຂັ້ນປົກຄອງທ້ອງຖິ່ນ ຫຼື ພາກສ່ວນທີ່ກ່ຽວຂ້ອງ ເພື່ອລົງໄປແກ້ໄຂໃຫ້ຖືກວິທີ. ເຈົ້າ ເຈົ້າ ທ່ານຜູ້ຊົມ ໃນໄລຍະອາກາດຮ້ອນ ເຊື່ອວ່າຫຼາຍຄົນກໍຈະນຶກເຖິງອາກາດເຢັນໆ. ເຈົ້າ ວິທີຜ່ອນຄາຍກໍຫຼາຍ, ແຕ່ໜຶ່ງໃນນັ້ນຫຼາຍຄົນຈະເລືອກກໍຄື ຫຼືວ່າທຸລະກິດທີ່ໄປໄດ້ດີໄລຍະນີ້ກໍຊິແມ່ນກ່ຽວກັບເຄື່ອງເຢັນ. ເຈົ້າ ແອເຢັນ. ເຈົ້າ ບໍ່ວ່າຈະເປັນແອແບບໃດ ປະຢັດໄຟ ຫຼືວ່າຊ່ວຍເລື່ອງຂອງການກອງອາກາດ ເຈົ້າ ກັ່ນຕອງອາກາດ. ເຊັ່ນດຽວກັນກັບທາງບໍລິສັດສະກາຍຄູ ຂາອອກຂາເຂົ້າຈຳກັດ ເພິ່ນໄດ້ຮັບເລືອກເປັນຕົວແທນຈຳໜ່າຍເຄື່ອງປັບອາກາດຊັ້ນນຳຂອງໂລກ ພາຍໃຕ້ເຄື່ອງໝາຍການຄ້າ Carrier ຢູ່ປະເທດລາວ ຢ່າງເປັນທາງເລືອກໃຫ້ກັບລູກຄ້າທີ່ຈະສາມາດເຂົ້າເຖິງການບໍລິການຫຼັງການຂາຍແດ່ ແລະກໍການນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະກໍທີ່ສຳຄັນແມ່ນເປັນມິດຕໍ່ສິ່ງແວດລ້ອມ. ວັນທີ 1 ເມສາ ປີ 2025 ທີ່ນະຄອນຫຼວງວຽງຈັນ, ບໍລິສັດ Carrier ປະເທດໄທຈຳກັດ ແລະ ບໍລິສັດ ສະກາຍຄູ ຂາອອກຂາເຂົ້າຈຳກັດ ໄດ້ເປີດໂຕເຄື່ອງປັບອາກາດຊັ້ນນຳຂອງໂລກ ພາຍໃຕ້ເຄື່ອງໝາຍການຄ້າ Carrier ແລະ ມອບໃບຢັ້ງຢືນຕົວແທນຈຳໜ່າຍພຽງຜູ້ດຽວ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນກຽດເຂົ້າຮ່ວມງານຂອງທ່ານ ວິກເຕີ ຢູ ຜູ້ອຳນວຍການບໍລິສັດ Carrier ປະເທດໄທຈຳກັດ, ທ່ານນາງ ສາຍສຸລີ ຈາສານ ຜູ້ອຳນວຍການບໍລິສັດ ສະກາຍຄູ ຂາອອກຂາເຂົ້າຈຳກັດ, ມີຕົວແທນຂອງບໍລິສັດ, ຫ້າງຮ້ານຈຳໜ່າຍເຄື່ອງປັບອາກາດ ແລະ ອຸປະກອນໄຟຟ້າເຂົ້າຮ່ວມ. ຜ່ານການຮ່ວມມືລະຫວ່າງບໍລິສັດ Carrier ປະເທດໄທຈຳກັດ ແລະ ບໍລິສັດ ສະກາຍຄູ ຄັ້ງນີ້, ໂດຍການເປັນຕົວແທນຈຳໜ່າຍທີ່ໄດ້ຮັບອະນຸຍາດຢ່າງຖືກຕ້ອງ, ຖືເປັນບາດກ້າວທີ່ສຳຄັນໃນການນຳສະເໜີລະບົບປັບອາກາດ ແລະ ລະບາຍອາກາດລະດັບໂລກຈາກອາເມລິກາ ພາຍໃຕ້ເຄື່ອງໝາຍການຄ້າ Carrier ເຂົ້າສູ່ຕະຫຼາດລາວ, ເປັນລະບົບປັບຄວາມເຢັນທີ່ປະຢັດພະລັງງານ ແລະ ມີປະສິດທິພາບສູງ, ເໝາະສຳລັບພາກສ່ວນທຸລະກິດ ແລະ ຄົວເຮືອນ, ບວກກັບຄວາມຊ່ຽວຊານດ້ານການຕະຫຼາດຂອງບໍລິສັດ ສະກາຍຄູ ເຊື່ອແນ່ວ່າຈະເປັນການສົ່ງມອບຜະລິດຕະພັນ ແລະ ການບໍລິການຫຼັງການຂາຍທີ່ເປັນເລີດ, ຕອບສະໜອງຄວາມຕ້ອງການ ແລະ ຂະຫຍາຍຕົວທາງເສດຖະກິດສັງຄົມຂອງລາວ. ທ່ານນາງ ສາຍສຸລີ ຈາສານ ຜູ້ອຳນວຍການບໍລິສັດ ສະກາຍຄູ ໃຫ້ຮູ້ວ່າ, ເມື່ອເວົ້າເຖິງເຄື່ອງປັບອາກາດລະດັບໂລກ, ຜູ້ຄິດຄົ້ນເຄື່ອງປັບອາກາດເຄື່ອງທຳອິດຂອງໂລກໃນປີ 1902 ຄືວິສະວະກອນຊາວອາເມລິກາ ວິວລິດ ແຄເຣຍ. ມາຮອດປັດຈຸບັນ, ແຄເຣຍຍັງມຸ່ງໝັ້ນພັດທະນານະວັດຕະກຳໂຊລູຊັນດ້ານລະບົບປັບອາກາດອັດສະລິຍະ ແລະ ພະລັງງານຢ່າງຕໍ່ເນື່ອງມາຫຼາຍກວ່າ 123 ປີ ແລະ ມີບົດບາດສຳຄັນໃນຫຼາຍອຸດສາຫະກຳເຊັ່ນ ທີ່ພັກອາໄສ, ອາຄານພານິດ, ໂຮງໝໍ, ໂຮງງານອຸດສາຫະກຳ, ການຂົນສົ່ງ, ສູນຂໍ້ມູນ ແລະ ອື່ນໆ. ເຄື່ອງປັບອາກາດແຄເຣຍ ຖືເປັນເຄື່ອງໝາຍການຄ້າທຳອິດທີ່ຂະຫຍາຍຕະຫຼາດໄປທົ່ວໂລກ ແລະ ໃຫ້ຄວາມສຳຄັນກັບການຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ດ້ວຍເຄື່ອງໝາຍປະຢັດໄຟຟ້າເບີ 5, ມີລະບົບຟອກອາກາດ, ດັກຈັບຝຸ່ນຂະໜາດນ້ອຍ PM 2.5 ແລະ ເຊື້ອແບັກທີເຣຍ. ພິເສດຍັງຮັບປະກັນອາໄຫຼ່ເປັນເວລາ 2 ປີ ແລະ ຄອມເພຣສເຊີສູງເຖິງ 7 ປີ. ສຳລັບຜູ້ສົນໃຈສາມາດຕິດຕໍ່ສອບຖາມຂໍ້ມູນເພີ່ມເຕີມໄດ້ທີ່ບໍລິສັດສະກາຍຄູ ຂາອອກຂາເຂົ້າຈຳກັດ ຕັ້ງຢູ່ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ຕິດຕໍ່ຕົວແທນຈຳໜ່າຍຂອງບໍລິສັດໃນຂອບເຂດທົ່ວປະເທດ. ທ່ານຮອງລັດຖະມົນຕີກະຊວງການຕ່າງປະເທດໄດ້ລົງເຄື່ອນໄຫວເຮັດວຽກຊາຍແດນຢູ່ແຂວງຈຳປາສັກ. ໃນລະຫວ່າງວັນທີ 1 ມີນາ ຫາ 2 ເມສາ 2025 ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະອະນຸກຳມະການເຕັກນິກຊາຍແດນຮ່ວມລາວ-ກຳປູເຈຍ ພ້ອມດ້ວຍຄະນະຕາງໜ້າຈາກພາກສ່ວນທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ລົງເຄື່ອນໄຫວວຽກງານຊາຍແດນຢູ່ເມືອງໂຂງ ແຂວງຈຳປາສັກ ໂດຍໄດ້ລົງກວດກາບໍລິເວນຊາຍແດນລາວ-ກຳປູເຈຍ ໂດຍສະເພາະແມ່ນພື້ນທີ່ບໍລິເວນຫຼັກໝາຍຊາຍແດນເລກທີ 033 ດ່ານສາກົນໜອງນົກຂຽນ ທີ່ສອງຝ່າຍມີແຜນພັດທະນາຫຼັກໝາຍດັ່ງກ່າວ ໃຫ້ກາຍເປັນສັນຍະລັກແຫ່ງການຄົບຮອບ 30 ປີຂອງວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍ. ຫຼັກໝາຍຊາຍແດນເລກທີ 033 ຫາ 034 ບໍລິເວນລະຫວ່າງຫຼັກໝາຍຊາຍແດນເລກທີ 031 ແລະ 031/1 ແລະ ບໍລິເວນລະຫວ່າງຫຼັກໝາຍຊາຍແດນເລກທີ 032 ເຖິງ 032/6 ແລະ ເລກໝາຍຊາຍແດນເລກທີ 030 ນ້ຳຂອງ. ໃນໂອກາດລົງໄປເຄື່ອນໄຫວໃນຄັ້ງນີ້, ທ່ານຮອງລັດຖະມົນຕີຍັງໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານພາກສະໜາມຈາກກອງສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍ ແລະ ສະພາບການຈັດຕັ້ງປະຕິບັດວຽກງານຕົວຈິງ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆ ແລະ ທ່ານຮອງລັດຖະມົນຕີໄດ້ຖືໂອກາດພົບປະ ແລະ ໃຫ້ກຽດໂອ້ລົມອ້າຍນ້ອງວິຊາການປະຈຳຢູ່ກອງສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍ ທີ່ພວມຈັດຕັ້ງປະຕິບັດວຽກງານປັກຫຼັກໝາຍຊາຍແດນໃໝ່ ປ່ຽນແທນຫຼັກໝາຍເກົ່າ ແລະ ປັກຫຼັກໝາຍເພີ່ມຕື່ມຊາຍແດນລາວ-ກຳປູເຈຍ ຢູ່ພູມິປະເທດຕົວຈິງ, ໂດຍໄດ້ເນັ້ນໜັກໃຫ້ອ້າຍນ້ອງກຳໄດ້ທາງດ້ານການເມືອງແນວຄິດ, ລົງເລິກເອົາໃຈໃສ່ວຽກງານວິຊາສະເພາະ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານມີປະສິດທິພາບ ແລະ ປະສິດທິຜົນ. ພ້ອມດຽວກັນນັ້ນກໍໄດ້ບັນຍາຍບັນຫາພື້ນຖານທີ່ພົ້ນເດັ່ນຂອງພາກພື້ນ ແລະ ສາກົນ, ສະພາບການພາຍໃນປະເທດທີ່ຕິດພັນກັບວຽກງານຊາຍແດນ ແລະ ອື່ນໆ. ທ່ານຜູ້ຊົມ, ການດຳເນີນວຽກງານລາວ-ກຳປູເຈຍໃນປັດຈຸບັນ ກໍຄືການຜັນຂະຫຍາຍສົນທິສັນຍາວ່າດ້ວຍການກຳນົດຊາຍແດນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ທີ່ສອງຝ່າຍໄດ້ລົງນາມຮ່ວມກັນໃນປີ 2023 ທີ່ຜ່ານມາ. ສອງຝ່າຍໄດ້ຮ່ວມກັນກຳນົດຈຸດ ແລະ ກໍ່ສ້າງຫຼັກໝາຍຊາຍແດນແບບໃໝ່ ປ່ຽນແທນຫຼັກເກົ່າ ແຕ່ເດືອນພຶດສະພາ 2023 ຈົນເຖິງປັດຈຸບັນ, ເຊິ່ງສາມາດກຳນົດຈຸດທີ່ຕັ້ງເພື່ອປັກຫຼັກໝາຍຊາຍແດນໄດ້ທັງໝົດຈຳນວນ 209 ຈຸດຫຼັກໝາຍ ຫຼື ເທົ່າກັບ 40 ສ່ວນຮ້ອຍ ໃນຈຳນວນທີ່ຕັ້ງທັງໝົດ 510 ຈຸດ ທີ່ທັງສອງຝ່າຍເປັນເອກະພາບກັນ. ສຳລັບການກໍ່ສ້າງຫຼັກໝາຍຈຳນວນ 172 ຫຼັກໝາຍ ຫຼື ເທົ່າກັບ 33.7 ສ່ວນຮ້ອຍຂອງຈຳນວນທີ່ໄດ້ເປັນເອກະພາບກັນທັງໝົດ 510 ຫຼັກໝາຍນັ້ນ, ວຽກງານສ້າງຕາໜ່າງເຄົ້າພິກັດພື້ນຖານ GPS ສອງຝ່າຍໄດ້ສຳເລັດການກໍ່ສ້າງບລັອກເຄົ້າພິກັດພື້ນຖານຂັ້ນສູນຈຳນວນສີ່ຫຼັກ ຢູ່ເບື້ອງລາວສອງຫຼັກ ແລະ ເບື້ອງກຳປູເຈຍສອງຫຼັກ ແລະ ໄດ້ຮ່ວມກັນວັດແທກຄ່າພິກັດສຳເລັດ ເຊື່ອມໂຍງກັບສູນວັດແທກອາຊີປາຊີຟິກ 2024 ໄດ້ສຳເລັດການກໍ່ສ້າງຫຼັກບລັອກເຄົ້າພິກັດພື້ນຖານຂັ້ນໜຶ່ງ ຢູ່ເບື້ອງລາວ 10 ຫຼັກ ແລະ ກຳປູເຈຍ 10 ຫຼັກ ແລະ ໄດ້ສຳເລັດການວັດແທກຄ່າພິກັດຫຼັກບລັອກດັ່ງກ່າວ ໂດຍນຳໃຊ້ເຄື່ອງວັດແທກລະບົບສອງຄື້ນ ເພື່ອກະກຽມໃຫ້ແກ່ວຽກງານວັດແທກຄ່າພິກັດຫຼັກໝາຍຊາຍແດນແບບໃໝ່. ໄດ້ສຳເລັດການກໍ່ສ້າງຫຼັກບລັອກເຄົ້າພິກັດພື້ນຖານຂັ້ນສອງ ລຽບຕາມຊາຍແດນລາວ-ກຳປູເຈຍຈຳນວນ 28 ຫຼັກ ແລະ ປັດຈຸບັນທັງສອງຝ່າຍພວມດຳເນີນການວັດແທກຄ່າພິກັດເພື່ອໃຫ້ສຳເລັດ ແລະ ນຳໃຊ້ເຂົ້າໃນການສຳຫຼວດເກັບກຳຂໍ້ມູນລາຍລະອຽດພູມິປະເທດຕົວຈິງບໍລິເວນຊາຍແດນ. ທ່ານຜູ້ຊົມ, ການລົງມາເຄື່ອນໄຫວເຮັດວຽກໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ. ນອກຈາກເປັນການຊຸກຍູ້ວຽກງານຊາຍແດນແລ້ວ, ກໍຍັງເປັນການຢ້ຽມຢາມຖາມຂ່າວ, ສ້າງຄວາມອົບອຸ່ນ, ໃກ້ຊິດຕິດແທດ ແລະ ສ້າງກຳລັງໃຈໃຫ້ອ້າຍນ້ອງກອງສຳຫຼວດ ແລະ ປັກຫຼັກໝາຍຊາຍແດນ ເພື່ອໃຫ້ເຂົາເຈົ້າມີກຳລັງໃຈໃນການປະຕິບັດໜ້າທີ່ວຽກງານວິຊາສະເພາະ ໃຫ້ສຳເລັດຕາມຈຸດປະສົງລະດັບຄາດໝາຍທີ່ສອງຝ່າຍໄດ້ຕົກລົງກັນ, ປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນລະຫວ່າງສອງປະເທດໃຫ້ໝັ້ນຄົງຂະໜົງແກ່ນຕະຫຼອດໄປ. ພ້ອມດຽວກັນນີ້, ທ່ານຮອງລັດຖະມົນຕີກໍຍັງໄດ້ຍາດເວລາໃຫ້ກຽດເຜີຍແຜ່ເອກະສານສຳຄັນຂອງພັກລັດ ເພື່ອໃຫ້ອ້າຍນ້ອງວິຊາການປະຈຳກອງສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍ ເຊື່ອມຊຶມ ແລະ ກຳແໜ້ນມູນເຊື້ອການນຳພາຂອງພັກ ເພື່ອເປັນພະນັກງານທີ່ມີຄຸນທາດການເມືອງໜັກແໜ້ນ, ເຊິ່ງເປັນປັດໄຈພື້ນຖານໃນການປະຕິບັດໜ້າທີ່ວຽກງານໃຫ້ສຳເລັດຕາມທີ່ຂັ້ນເທິງມອບໝາຍໃຫ້. ການເຊື່ອມຊຶມໃນຄັ້ງນີ້ ມີເອກະສານ 3 ວັນປະຫວັດສາດ, ນັ້ນກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ, ເພື່ອໃຫ້ອ້າຍນ້ອງວິຊາການປະຈຳກອງສຳຫຼວດປັກຫຼັກໝາຍຊາຍແດນລາວ-ກຳປູເຈຍ ສາມາດກຳໄດ້ເນື້ອໃນຈິດໃຈຂອງວັນສຳຄັນຕ່າງໆຂອງພັກ, ຂອງລັດ, ພ້ອມທັງມີຄວາມເຊື່ອໝັ້ນຕໍ່ການຊີ້ນຳນຳພາຂອງພັກ, ລັດ ແກ່ສະມາຊິກພັກ, ພະນັກງານໃຫ້ໜັກແໜ້ນ, ເຂັ້ມແຂງ, ປະຕິບັດໜ້າທີ່ວຽກງານໃຫ້ສຳເລັດຕາມທີ່ຂັ້ນເທິງມອບໝາຍໃຫ້. ການລົງມາເຄື່ອນໄຫວເຮັດວຽກໃນຄັ້ງນີ້ ນອກຈາກຈະແມ່ນການມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ໃນການຊຸກຍູ້ວຽກງານຊາຍແດນ, ຢ້ຽມຢາມຖາມຂ່າວອັນອົບອຸ່ນ, ໃຫ້ຄວາມໃກ້ຊິດຕິດແທດ ແລະ ໃຫ້ຄວາມຮັກແພງ, ໃຫ້ຂວັນກຳລັງໃຈ ແລະ ສ້າງຄວາມສາມັກຄີຮັກແພງກັບອ້າຍນ້ອງ, ໃຫ້ມີກຳລັງໃຈໃນການປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ທັງສອງຝ່າຍໄດ້ຕົກລົງກັນ, ເພື່ອໃຫ້ສອງປະເທດມີການພົວພັນທີ່ເພີ່ມພູນຄູນສ້າງ ແລະ ໝັ້ນຄົງຂະໜົງແກ່ນ. ໃນສຸດທ້າຍນີ້, ທ່ານຮອງລັດຖະມົນຕີກໍໄດ້ເນັ້ນໜັກໃຫ້ອ້າຍນ້ອງມີຄວາມເອົາໃຈໃສ່, ອົດທົນ, ມີຄວາມສາມັກຄີຮັກແພງ, ຊ່ວຍເຫຼືອກັນເຊິ່ງກັນແລະກັນ ທັງພາຍໃນ ແລະ ພາຍນອກ ໃຫ້ພ້ອມກັນປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບ. ໄດ້ມີການທາບທາມຄຳເຫັນຕໍ່ຮ່າງດຳລັດສາມສະບັບສຳລັບສີ່ແຂວງພາກໃຕ້. ໃນວັນທີ 3 ຫາວັນທີ 4 ເມສາ 2025 ທີ່ຫ້ອງວ່າການປົກຄອງແຂວງຈຳປາສັກ, ກະຊວງການຕ່າງປະເທດໄດ້ມີການຈັດຕັ້ງກອງປະຊຸມທາບທາມຄຳເຫັນໃສ່ຮ່າງດຳລັດສາມສະບັບ, ກໍຄືຮ່າງດຳລັດວ່າດ້ວຍການເຄື່ອນໄຫວຢູ່ບໍລິເວນຊາຍແດນ, ຮ່າງດຳລັດວ່າດ້ວຍການຄຸ້ມຄອງພະນັກງານທ້ອງຖິ່ນທີ່ເຂົ້າເຮັດວຽກນຳອົງການຕ່າງປະເທດປະຈຳຢູ່ ສປປ ລາວ ສະບັບປັບປຸງ ແລະ ຮ່າງດຳລັດວ່າດ້ວຍອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ສະບັບປັບປຸງ, ພາຍໃຕ້ການເປັນປະທານຂອງທ່ານ ພົງສະຫວັນ ສີສຸລາດ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງການຕ່າງປະເທດ, ໂດຍມີຜູ້ເຂົ້າຮ່ວມຈາກສີ່ແຂວງພາກໃຕ້ ກໍຄືແຂວງຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື. ຈຸດປະສົງຂອງກອງປະຊຸມທາບທາມຄັ້ງນີ້ ແມ່ນເພື່ອເປັນການເປີດໂອກາດໃຫ້ບັນດາແຂວງ ກໍຄືພະແນກການທີ່ກ່ຽວຂ້ອງຂອງແຂວງ ໄດ້ປະກອບຄຳຄິດຄຳເຫັນໃສ່ບັນດາຮ່າງດຳລັດດັ່ງກ່າວ, ແນໃສ່ເຮັດໃຫ້ເນື້ອໃນຂອງຮ່າງດຳລັດມີຄວາມຄົບຖ້ວນ, ຮັດກຸມ, ຮອບດ້ານ, ສອດຄ່ອງກັບສະພາບຕົວຈິງ ແລະ ສາມາດຈັດຕັ້ງປະຕິບັດ. ເຊິ່ງການປຶກສາຫາລືຄັ້ງນີ້ ແມ່ນການດຳເນີນຂັ້ນຕອນການທາບທາມຄຳເຫັນຂັ້ນທ້ອງຖິ່ນຕໍ່ຮ່າງນິຕິກຳໃຕ້ກົດໝາຍດັ່ງກ່າວຕາມຂັ້ນຕອນຂອງກົດໝາຍວ່າດ້ວຍການສ້າງນິຕິກຳສະບັບປັບປຸງປີ 2021 ເພື່ອໃຫ້ສຳເລັດການທາບທາມປະກອບຄຳເຫັນຂອງທຸກພາກສ່ວນທີ່ກ່ຽວຂ້ອງຢູ່ສູນກາງ ແລະ ທ້ອງຖິ່ນ ພາຍໃນເດືອນເມສາ 2025 ນີ້. ຫຼັງຈາກນັ້ນ, ຄະນະຮັບຜິດຊອບສ້າງຮ່າງກົດໝາຍກໍຈະນຳໄປຄົ້ນຄວ້າ, ປັບປຸງ ແລະ ຮຽບຮຽງໃຫ້ມີເນື້ອໃນລະອຽດ, ຈະແຈ້ງ ແລະ ຄົບຖ້ວນສົມບູນ, ແລ້ວຈະນຳໄປກວດກາຄວາມສອດຄ່ອງທາງດ້ານກົດໝາຍຮ່ວມກັບກະຊວງຍຸຕິທຳ. ທັງສາມຮ່າງດຳລັດດັ່ງກ່າວແມ່ນມີແຜນຈະນຳສະເໜີເຂົ້າພິຈາລະນາໃນກອງປະຊຸມລັດຖະບານປະຈຳເດືອນພຶດສະພາ ແລະ ເດືອນມິຖຸນາ 2025 ທີ່ຈະມາເຖິງນີ້. ສຳລັບຮ່າງດຳລັດສາມສະບັບນີ້ແມ່ນໄດ້ມີການກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ ແລະ ຕິດຕາມການກວດກາວຽກງານການເຄື່ອນໄຫວຢູ່ບໍລິເວນຊາຍແດນ, ການຄຸ້ມຄອງພະນັກງານທ້ອງຖິ່ນທີ່ເຂົ້າເຮັດວຽກນຳອົງການຕ່າງປະເທດປະຈຳຢູ່ ສປປ ລາວ ແລະ ການເຄື່ອນໄຫວວຽກງານຊ່ວຍເຫຼືອເພື່ອການພັດທະນາ ແລະ ມະນຸດສະທຳຂອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ເພື່ອເຮັດໃຫ້ການປະຕິບັດວຽກງານດັ່ງກ່າວມີຄວາມຖືກຕ້ອງ, ຊັດເຈນ, ວ່ອງໄວ, ທັນສະໄໝ ແລະ ເປັນລະບົບ, ແນໃສ່ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງລາວ ແລະ ອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ຮັບປະກັນຄວາມໝັ້ນຄົງຂອງຊາດ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ເຊິ່ງພາຍຫຼັງຮ່າງດຳລັດເຫຼົ່ານີ້ຖືກຮັບຮອງ ແລະ ປະກາດໃຊ້, ຈະເຮັດໃຫ້ການຄຸ້ມຄອງວຽກງານການເຄື່ອນໄຫວຢູ່ບໍລິເວນຊາຍແດນ, ການຄຸ້ມຄອງພະນັກງານທ້ອງຖິ່ນທີ່ເຂົ້າເຮັດວຽກນຳອົງການຕ່າງປະເທດທີ່ປະຈຳຢູ່ ສປປ ລາວ ແລະ ກໍການຄຸ້ມຄອງການເຄື່ອນໄຫວວຽກງານການຊ່ວຍເຫຼືອເພື່ອການພັດທະນາ ແລະ ມະນຸດສະທຳຂອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ລວມສູນ ແລະ ກໍເປັນເອກະພາບ ໃຫ້ມີປະສິດທິພາບ ແລະ ປະສິດທິຜົນຂຶ້ນກວ່າເກົ່າ ແລະ ກໍຈະເປັນບາດກ້າວໜຶ່ງທີ່ສຳຄັນໃນການພັດທະນາລະບົບນິຕິກຳຂອງຂະແໜງການຕ່າງປະເທດ ແນໃສ່ເພື່ອເປັນການເພີ່ມທະວີການຄຸ້ມຄອງວຽກງານການຕ່າງປະເທດດ້ວຍກົດໝາຍຢ່າງໜັກແໜ້ນເທື່ອລະກ້າວ, ພ້ອມທັງເປັນການຜັນຂະຫຍາຍແນວທາງນະໂຍບາຍການຕ່າງປະເທດຂອງພັກລັດ ຕາມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກ ວ່າດ້ວຍການຍົກສູງປະສິດທິພາບໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມະຕິຂອງກອງປະຊຸມອົງຄະນະພັກກະຊວງການຕ່າງປະເທດຄັ້ງທີ 4 ແລະ ກໍຄືຜົນສຳເລັດ ແລະ ກໍທິດທາງຂອງກອງປະຊຸມວຽກງານການຕ່າງປະເທດຄັ້ງທີ 14 ໂດຍສະເພາະກໍແມ່ນການຫັນຂະແໜງການຕ່າງປະເທດໄປສູ່ການຄຸ້ມຄອງດ້ວຍກົດໝາຍ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະກະກຽມທີ່ຈະຕ້ອນຮັບບຸນປີໃໝ່ລາວ 2025 ນີ້, ທາງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ມີການມອບນ້ຳດື່ມໃຫ້ກຳລັງຕຳຫຼວດຈະລາຈອນ ເພື່ອຮັບໃຊ້ເຂົ້າໃນວຽກງານປ້ອງກັນບຸນປີໃໝ່ລາວ ພ.ສ. 2568. ເພື່ອເປັນການປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ, ເວົ້າລວມ, ເວົ້າສະເພາະກໍແມ່ນວຽກງານຈະລາຈອນ ໃຫ້ມີຄວາມສະດວກທາງດ້ານການບໍລິໂພກ, ໂດຍສະເພາະກໍຄືນ້ຳດື່ມ. ດັ່ງນັ້ນ, ໃນວັນທີ 3 ເມສາ 2025 ທາງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ແລະ ບໍລິສັດ SBS ຈຳກັດຜູ້ດຽວ ໄດ້ນຳເອົານ້ຳດື່ມຈຳນວນ 150 ແພັກ ໄປມອບໃຫ້ກຳລັງຕຳຫຼວດຈະລາຈອນ. ໃນນີ້ມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ມອບໃຫ້ກົມຕຳຫຼວດຈະລາຈອນຈຳນວນ 50 ແພັກ, ຕາງໜ້າຮັບໂດຍພັນເອກ ຄຳສອນ ສີລາວົງ ຫົວໜ້າກົມຕຳຫຼວດຈະລາຈອນ ແລະ ຈາກນັ້ນທາງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ພ້ອມດ້ວຍບໍລິສັດ SBS ຈຳກັດຜູ້ດຽວ ກໍໄດ້ໄປມອບໃຫ້ເຈົ້າໜ້າທີ່ຕຳຫຼວດຈະລາຈອນກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາອີກ 50 ແພັກ, ເຊິ່ງຕາງໜ້າຮັບໂດຍທ່ານພັນໂທ ບຸນແອັດ ຊູບົວຈັນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ ແລະ ສືບຕໍ່ມອບໃຫ້ກອງບັນຊາການປ້ອງກັນຄວາມສະຫງົບເມືອງຈັນທະບູລີອີກ 50 ແພັກ, ເຊິ່ງຕາງໜ້າຮັບໂດຍທ່ານພັນໂທ ພອນໃຈ ໄຊມຸງຄຸນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຈັນທະບູລີ. ສຳລັບບັນດານ້ຳດື່ມທີ່ໄດ້ຮັບໃນຄັ້ງນີ້, ທາງເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ນຳໄປແຈກຢາຍຕໍ່ໃຫ້ບັນດາກຳລັງຈະລາຈອນທີ່ປະຈຳຢູ່ຈຸດຕ່າງໆໃນໄລຍະບຸນດັ່ງກ່າວ. ທາງບໍລິສັດເທີນຫີນບູນພາວເວີຈຳກັດ ໄດ້ປະຕິບັດພັນທະໃຫ້ລັດຖະບານຢ່າງຕັ້ງໜ້າ. ບໍລິສັດເທີນຫີນບູນພາວເວີຈຳກັດ ໄດ້ມອບພັນທະປະຈຳປີ 2024 ໃຫ້ກັບແຂວງບໍລິຄຳໄຊ, ລວມມູນຄ່າທັງໝົດແມ່ນຫຼາຍກວ່າ 16 ລ້ານໂດລາສະຫະລັດ ແລະ ກໍ 66 ລ້ານບາດ ເປັນສະກຸນເງິນໄທ. ໃນນັ້ນລວມມີອາກອນກຳໄລປະຈຳປີ 2024 ມູນຄ່າ 14.69 ລ້ານໂດລາສະຫະລັດ ແລະ ກໍຄ່າພາກຫຼວງງວດທີ 1 ປະຈຳປີ 2025 ຈຳນວນ 2.26 ລ້ານໂດລາສະຫະລັດ ແລະ ກໍ 66.48 ລ້ານບາດ. ພິທີມອບເງິນດັ່ງກ່າວແມ່ນໄດ້ຈັດຂຶ້ນເມື່ອບໍ່ດົນມານີ້ ຢູ່ທີ່ຫ້ອງວ່າການປົກຄອງແຂວງບໍລິຄຳໄຊ ເປັນກຽດມອບເງິນ ໂດຍມີທ່ານ ຈີຊົງ ຈື່ວ່າ ໄຊກີ້ ເຊິ່ງເປັນຜູ້ອຳນວຍການໃຫຍ່ບໍລິສັດເທີນຫີນບູນພາວເວີຈຳກັດ ແລະ ຮັບໂດຍທ່ານ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ. ທ່ານ ຈີຊົງ ຈື່ວ່າ ໄຊກີ້ ໄດ້ກ່າວວ່າ ໃນຖານະເປັນຫົວໜ່ວຍທຸລະກິດທີ່ມີຄວາມຮັບຜິດຊອບ, ທາງບໍລິສັດເທີນຫີນບູນພາວເວີຈຳກັດ ຍັງຄົງຢືນຢັນຢ່າງເຕັມທີ່ໃນການປະຕິບັດພັນທະດ້ານພາສີອາກອນຂອງຕົນ ຕາມສັນຍາສຳປະທານ, ລະບຽບກົດໝາຍຂອງ ສປປ ລາວ ແລະ ຫຼັກປະຕິບັດສາກົນທີ່ດີທີ່ສຸດ. ເຊິ່ງຕະຫຼອດໄລຍະເວລາ 27 ປີຜ່ານມາ, ບໍລິສັດໄດ້ຕັ້ງໜ້າປະຕິບັດພັນທະຂອງຕົນຢ່າງຖືກຕ້ອງເປັນປະຈຳ ເພື່ອນຳເອົາເງິນຕາຕ່າງປະເທດເຂົ້າມາປະເທດລາວ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ, ດຳເນີນທຸລະກິດໃນຂະແໜງພະລັງງານໄຟຟ້ານ້ຳຕົກແບບຍືນຍົງຂອງ ສປປ ລາວ, ສ້າງລາຍຮັບໃຫ້ແກ່ປະເທດຊາດ, ພັດທະນາຊັບພະຍາກອນມະນຸດ ແລະ ກໍຍົກລະດັບຂີດຄວາມສາມາດທາງດ້ານວິຊາການ, ປົກປັກຮັກສາສິ່ງແວດລ້ອມ, ພັດທະນາຊຸມຊົນ ແລະ ກໍຮັບປະກັນວ່າພື້ນຖານໂຄງລ່າງຂອງເຂື່ອນໄຟຟ້າຍັງເປັນໂຄງການທີ່ໄດ້ມາດຕະຖານສາກົນ ກ່ອນຈະມອບໂອນຄືນໃຫ້ກັບລັດຖະບານເມື່ອສິ້ນສຸດ ສັນຍາສຳປະທານ. ທາງທ່ານເຈົ້າແຂວງແຂວງບໍລິຄຳໄຊ ກໍຄືທ່ານ ສອນທະນູ ທຳມະວົງ ໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດເທີນຫີນບູນພາວເວີຈຳກັດ ທີ່ໄດ້ມອບພັນທະໃຫ້ແຂວງບໍລິຄຳໄຊໃນຄັ້ງນີ້, ເຊິ່ງຈະເປັນປັດໄຈຫຼັກທີ່ຈະເຮັດໃຫ້ແຂວງບໍລິຄຳໄຊບັນລຸເປົ້າໝາຍການເກັບລາຍຮັບໃນແຕ່ລະປີ. ອີກດ້ານໜຶ່ງກໍແມ່ນເພື່ອເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງບໍລິຄຳໄຊ. ບໍລິສັດເທີນຫີນບູນພາວເວີຈຳກັດ ປະກອບມີສອງເຂື່ອນ ກໍຄືເຂື່ອນເທີນຫີນບູນ ແລະ ກໍເຂື່ອນນ້ຳຍວງ, ມີກຳລັງຕິດຕັ້ງລວມແມ່ນ 520 ເມກາວັດ. ນັບຕັ້ງແຕ່ການຜະລິດໄຟຟ້າຂອງໂຄງການ ກໍຄືປີ 1998 ຫາປີ 2025 ບໍລິສັດເທີນຫີນບູນພາວເວີຈຳກັດ ໄດ້ປະຕິບັດພັນທະໃຫ້ລັດຖະບານແມ່ນຫຼາຍກວ່າ 856.49 ລ້ານໂດລາສະຫະລັດ, ເຊິ່ງລວມມີເງິນປັນຜົນແມ່ນ 530.76 ລ້ານໂດລາສະຫະລັດ ແລະ ກໍມີອາກອນກຳໄລແມ່ນ 164.77 ລ້ານໂດລາສະຫະລັດ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການນຳສະເໜີຂ່າວເຊົ້າອະລຸນວັນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກພ້ອມດ້ວຍທີມງານຂ່າວ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.